ເອົາ ນີ້ກໍເປັນອີກເຄສໜຶ່ງພີ່ນ້ອງເອີຍເນາະ ເຊິ່ງທາງບ່າວຕູນ ແລະທີມງານເຂົ້າມາ ແລ້ວກະທາງນາຍບ້ານເພິ່ນແນະນຳມາ ກະໄດ້ເຂົ້າມາພໍ້ ພໍ້ແລ້ວພີ່ນ້ອງເນາະ. ສະພາບເຮືອນຊານລານແປ້ນ ກະທາງບ່າວຕູນກະບໍ່ຮູ້ວ່າຊິອະທິບາຍແນວໃດ ມີແຕ່ວ່າເອົາພາບບັນຍາຍເທົ່ານັ້ນແຫຼະເນາະ ຕາມທີ່ເຫັນເນາະແມ່ເນາະ. ອັນນີ້ກໍ ອັນນີ້ບໍ່ ໝ່ອງຫຼັບໝ່ອງນອນ ທັງພໍ່ຕູ້ນະ. ອັນນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ສາດບໍ່ມີບໍ່ຕູ້ ສາດປູນັ້ນ. ບໍ່ ບໍ່ມີ. ບໍ່ມີບໍ່ແມ່? ບໍ່ມີ. ອັນນີ້ກໍເປັນຜ້າຫົ່ມເດ້ນີ້ເນາະ. ເອີ ຜ້າຫົ່ມ. ຜ້າຫົ່ມຕຸ້ມ. ເອີ ໂອ້ຍ ເຮົາກໍເຫັນ ເດີ ຂໍອະນຸຍາດເຮົາເບິ່ງຈຸບເຈືອນແດ່. ອັນນີ້ຊິເປັນມຸ້ງນອນພີ່ນ້ອງເອີຍ ເບິ່ງນີ້ ຂາດເບິດ. ອັນນີ້ຊິເປັນຜ້າຫົ່ມ ເອີ ຕຸ້ມບໍ່? ເອີ. ຍາມນອນນີ້ ຍາມນອນນີ້ຜ້າປູ. ເອີ ຜ້າປູ. ຖ້າຜ້າຜືນນີ້ບໍ່ໄດ້ປູນີ້ ຕຸ້ມ ບໍ່ໄດ້ປູ. ຖ້າຜ້າຜືນນີ້ບໍ່ໄດ້ປູພື້ນນີ້ ເຢັນບໍ່ໄດ້ເວົ້າພີ່ນ້ອງເອີຍ. ເອີ. ເນາະ ມັນ ເອົາເນາະພີ່ນ້ອງ ກ່ອນອື່ນພີ່ນ້ອງເອີຍ ທາງບ່າວຕູນກ່ອນຊິເຂົ້າໄປຫາທາງຄອບຄົວ ທາງແມ່ເພິ່ນເນາະ ກະພໍດີມາເຫັນເລົ້ານີ້ພີ່ນ້ອງເອີຍ ສະດຸດຕາຊິລົ້ມແຫຼະ ແຕ່ວ່າບໍ່ຮູ້ວ່າເພິ່ນໃຊ້ງານໃຊ້ການບໍ່ ຫຼືວ່າຈັ່ງໃດເນາະ ຢ້ານບໍ່ໄດ້ໃຊ້ດອກ ຫຼັງເລີມແຮງອີ່ຫຼີພີ່ນ້ອງ ລຽງກັນໃສ່ຮ້າຍຢູ່. ເອົາ ກະມາຕໍ່ກັນບາດນີ້ພີ່ນ້ອງ ພໍດີທາງບ່າວຕູນກະບໍ່ຮູ້ວ່າເປັນເຮືອນເພິ່ນຫຼັງນີ້ ເນື່ອງຈາກວ່າຂີ່ລົດຜ່ານໄປນີ້ແຫຼະ ລົງໄປນີ້ພີ່ນ້ອງ ແລ້ວກະວົນຂຶ້ນມາໄປຫາທາງໃນບ້ານເພິ່ນ ກະພໍດີທາງພໍ່ລາວນີ້ແນະນຳວ່າເປັນຫຼັງນີ້ແຫຼະວ່າຊັ້ນເນາະ ກະຖືວ່າເປັນອີກຄອບຄົວໜຶ່ງພີ່ນ້ອງເອີຍ ທີ່ທາງເຈົ້າພໍ່ລາວວ່າ ຄອບຄົວທີ່ອະນາຖາ ທີ່ວ່າທຸກຍາກນີ້ແຫຼະເນາະ ຕາມທີ່ທາງບ່າວຕູນໄດ້ຟັງນຳລຸງເຮີມນັ້ນກະຍັງດີ ແຕ່ວ່າເຂົ້າພີ່ນ້ອງເອີຍ ກະຍັງຖືວ່າພໍໄດ້ຢູ່ໄດ້ກິນວ່າຊັ້ນຊະ ແຕ່ວ່າເລື່ອງເຮືອນຊານ ທີ່ໝ່ອງພັກອາໄສ ໝ່ອງທີ່ຊຸກຫົວນອນວ່າຊັ້ນຊະ ກະຄືເຫັນນີ້ແຫຼະ ສະພາບເຮືອນຊານເນາະ ພື້ນດິນພື້ນລອນກະ 6 ຄູນ 6 ວ່າຊັ້ນ ຕາມທາງພໍ່ລາວບອກ ຝັ່ງນີ້ກະຊິເປັນດິນທາງຫຼວງ ດິນຫຼວງ ຊິເວົ້າງ່າຍໆ ກະຊິແມ່ນມີ ກະຊິແມ່ນໝ່ອງນີ້ພີ່ນ້ອງເນາະ ກະຖືວ່າສຸດລະພີ່ນ້ອງເນາະ ເປັນອີກຄອບຄົວໜຶ່ງ ເຊິ່ງທາງບ່າວຕູນໄດ້ຟັງ ແລ້ວກະໄດ້ຖາມລູກຊາຍລາວ ທີ່ວ່າໄປເຮັດວຽກຢູ່ນຳເຈ້ຫຍັງເກາະ ເພິ່ນວ່າເຈ້ທິບວ່າຊັ້ນເນາະ ທີ່ວ່າບ່າວຕູນເຄີຍໄປຊື້ຂອງ ແລະ ສັ່ງໄມ້ພາເຊລາເຂົ້າໄປເຮັດເຮືອນນ້ອງພອນ ຊື້ເຄື່ອງຊື້ຂອງນະ ຊິແມ່ນຜູ້ຊາຍຄົນນັ້ນແຫຼະ ຕາມເບິ່ງເນາະ ຜູ້ນັ້ນພີ່ນ້ອງ ຖືວ່າເປັນເສົາຫຼັກຂອງຄອບຄົວນີ້ວ່າຊັ້ນຊະ ແລະ ໄດ້ເງິນມາແລ້ວກໍພໍດີຊື້ເສົາເຮືອນນີ້ ແຕ່ກໍຫຼາຍປີແລ້ວລະພີ່ນ້ອງ ແຕ່ກໍບໍ່ໄດ້ຍົກໄດ້ຍໍຈັກເທື່ອ ເນື່ອງຈາກວ່າມັນບໍ່ມີເງິນມີຄຳຫັ້ນນະພີ່ນ້ອງ ຜູ້ດຽວ ຕາມທີ່ທາງພໍ່ລາວເວົ້າເນາະ ກະສຸດນຳໃນບ້ານນີ້ແຫຼະພີ່ນ້ອງ ເພາະວ່າທາງພໍ່ລາວກໍເປັນນາຍບ້ານວ່າຊັ້ນຊະເນາະ. ເອົາ ຖືວ່າທາງບ່າວຕູນໄດ້ເຂົ້າມາເປັນຮອບແລກ ເປັນອີກໝູ່ບ້ານໜຶ່ງພີ່ນ້ອງ ໝູ່ບ້ານນາຊາຍເນາະ ເມືອງພະລານໄຊ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ນີ້ກະເປັນຄອບຄົວທີ່ທາງພໍ່ລາວຢືນຢັນເນາະ ວ່າເພິ່ນບໍ່ມີອີ່ຫຼີເນາະພໍ່ເນາະ. ແມ່ນໆ ເອົາ ສຳບາຍດີອີກຮອບເດີພໍ່ເດີ ສຳບາຍດີ. ຄອບຄົວເພິ່ນນີ້ກະທຸກນັ້ນແຫຼະພີ່ນ້ອງ ເຮືອນຊານລານແປ້ນກະບໍ່ມີຢູ່ເນາະ. ເຈົ້າ ເຈົ້າ. ແລ້ວກະດິນດອນຕອນຫຍ້ານີ້ກະສ່ຳທີ່ເຫັນນີ້ເນາະພໍ່. ແມ່ນໆ ສ່ຳທີ່ເຫັນນີ້ ບໍ່ຫຼວງບໍ່ຫຼາຍ. ອັນນີ້ເລົ້ານີ້ ເລົ້າຄົນອື່ນບໍ່? ເລົ້າຄົນອື່ນມາປົກ. ແຕ່ລາວບໍ່ມີລາວເລີຍ. ແຕ່ວ່າດິນລາວບໍ່? ບໍ່ ບໍ່ ຢ້ານບໍ່ແມ່ນ ດິນລາວອີກຕິ. ດິນລາວກໍຊິຂອບເຂດໂຕນີ້ນະ ມານີ້ ໂຕນີ້ກໍເປັນທາງຫຼວງ. ແລ້ວກໍມີປີກໂຕນັ້ນຫັ້ນເດ້. ໂຕນັ້ນນະ ໂຕນັ້ນຕ່າງຫາກ ໂຕນັ້ນກໍຫາໃສ່ຄາເຂົາຫັ້ນ ໂຕນີ້ກໍເປັນທາງນະ ດິນລາວມັນ. ໂອ້ ມັນຢູ່ສອງຝັ່ງ. ແມ່ນ ຢູ່ສອງຝັ່ງ. ພັດທາງພັດຕັດ ທາງກໍເປັນທາງຫຼວງແຕ່ເກົ່າເລີຍ. ຕັດໄປນີ້. ແມ່ນ. ມີແຕ່ວ່າຫຍັບທາງອອກໄປກໍໃຫ້ລາວ ແມ່ນ ຈົ່ງດິນເທົ່ານັ້ນໄປ ນັ້ນນະ. ແມ່ນ ເພາະມັນຈັ່ງໄດ້ກວ້າງເດ້. ແມ່ນ. ຄັກເນາະ. ຄັນລາວຍ້າຍໄປຢູ່ຝັ່ງນັ້ນ ເອົາທາງມາຝັ່ງນີ້. ໂດຍ. ພີ່ນ້ອງເອີຍ ເບິ່ງ ພໍດີທາງບ່າວຕູນໄດ້ຊື້ອັນນີ້ມາຢູ່ M100 ມາຕ້ອນທາງພໍ່ລາວກ່ອນ ພໍໄດ້ ເຮົາກໍບໍ່ໄດ້ຊື້ຫຍັງມາຕ້ອນມາຝາກຈ້ຳພໍ່ເອີຍ. ເອົາ M100 ເດີພໍ່ເດີ. ເອົາ ທາງລຸງນຳເພີ່ມ. ໂດຍ ໂດຍ. ອໍ ສອງຂວດເລີຍ. ເອົາໂລດ ຂ້ອຍກໍຍັງກາແຟສອງປ໋ອງ M100 ນຳນີ້ ຊາມໄປໄດ້ມື້ນີ້ນະ. ນີ້ນະບໍ່? ໂອ້ຍ ຫຼາຍຄືຊ່າງນີ້ ແຕ່ລະມື້ນະ. ບໍ່ແລງນີ້ຊ້ຳຊິຫຼິ້ນໂທລະສັບ ພີ່ນ້ອງເອີຍ. ໂດຍ. ເອົາ ນີ້ກໍເປັນໝູ່ບ້ານ ເຈົ້າ ໝູ່ບ້ານໜຶ່ງ ຊຶ່ງແບບວ່າຕາມທີ່ສັງເກດມານີ້ກໍຊິຄືທາງພໍ່ລາວເວົ້າເນາະ ບ້ານແຕ່ລະຫຼັງ ເຮືອນແຕ່ລະຫຼັງນີ້ກໍມີແຕ່ຫຼັງໃຫຍ່ໆ ພີ່ນ້ອງ ແຕ່ວ່າມີເຮືອນຂອງລາວນີ້ຫຼັງນ້ອຍກວ່າໝູ່ ກໍຊິແມ່ນຄວາມທາງພໍ່ລາວເວົ້າຢູ່. ເພາະວ່າເຮົາກໍສຳຫຼວດມາແລ້ວ ທາງໃຕ້ເພິ່ນກໍລົງໄປເບິ່ງແລ້ວ ຂຶ້ນມາ ເພາະວ່ານີ້ກໍຈອດເບິ່ງເທື່ອໜຶ່ງແລ້ວ. ໂດຍ. ຕອນຊິລົງໄປຫາພໍ່ລາວຫັ້ນ ຖາມແມ່ລາວຢູ່ຕອນນັ້ນ. ຂີ່ຜ່ານຢູ່. ໂອ້ຍເນາະ ເຂົາວ່າຫຍັບໄປທາງພຸ້ນນີ້ ມີບ້ານຫຍັງແດ່ ສະເພາະເຂດສາຍໄຟນີ້? ບ້ານດຽວນີ້ແຫຼະ ແຕ່ມັນເປັນຄຸ້ມ ເປັນຄຸ້ມໜອງແດງ. ອໍ ແມ່ນ ຄຸ້ມໜອງແດງ ໂຮງຮຽນ ຕົວນັ້ນແຫຼະເປັນໂນນ ຕົວນັ້ນເປັນຄຸ້ມໂນນນາຖົມ ແຕ່ວ່າຂຶ້ນກັບບ້ານນາຊາຍດຽວ ແຕ່ເປັນຄຸ້ມເດ້. ມີສາມຄຸ້ມ ມີຄຸ້ມນາຖົມ ໜອງແດງ ແລ້ວກໍໂນນນາຊາຍເງິນເດ້ ຢູ່ພຸ້ນນະ. ໂດຍ ໂດຍ. ແມ່ນ. ຂ້ອຍຂຶ້ນໄປເບິ່ງແດ່ ເປັນຫ່ວງຢ່າງດຽວຂ້ອຍນະ ເຈົ້າ ຜ້າຫົ່ມ ຜ້າຫົ່ມ ຫຼັກໆ ອີ່ຫຼີໜາວເດ້. ແມ່ນ. ຄັນຊ່ວຍໄດ້ຊ່ວຍ ເສື້ອຜ້າໜ້າແພເນາະ. ແມ່ນ ເສື້ອໜ້າແພກໍບໍ່ຄືໝູ່ແຫຼະ ສາດ ແມ່ນ ທີ່ນອນໝອນມຸ້ງ ຂາດຕົວນັ້ນກໍ ອີນາງນ້ອຍຈັກຊິຢູ່. ແມ່ນ. ສັ່ນແລ້ວວ່າຕິ. ໂອ້ຍ ແຕ່ຮູ້ຕົນຊາດ ໂພດໂພ ເດ້ ເສື້ອຖ້າແມ່ນຸ່ງກໍໄຟລາໄຟຫຍັງແຫຼະຫັ້ນ ຜິງໄຟແຫຼະ ມັນໜາວເດ້ ຕ້ອງໄດ້ຜິງໄຟແຫຼະ. ຄັກແນ່ອີ່ຫຼີນີ້. ເອົາ ກໍຖືວ່າປົກກະຕິແຫຼະ ມື້ນີ້ເນາະ ແມ່ນ ກໍເປັນອີກມື້ໜຶ່ງທີ່ບັນຍາກາດແບບວ່າມັນ ເລີ່ມອາກາດໜາວມາ ເລີ່ມເຢັນເນາະພໍ່ເນາະ. ເລີ່ມໜາວແລ້ວ. ເອົາ ເວົ້າ ກ່ອນໃນປະຕູນາທີທີ່ເຂົາພໍລາວວ່າລາວຢາກພາໄປອີກເຂດໜຶ່ງ ແຕ່ມັນຄ່ຳແລ້ວລາວ. ຢູ່ໃສພໍ່? ພຸ້ນແຫຼະ ສຸດບ້ານໜຶ່ງ ຕົວນັ້ນກໍປ້າສຳຄັນຄືກັນນະ. ຕົວນັ້ນແຮງຄັກລາວວ່າ ມີລູກແມ່ຮ້າງແມ່ໝ້າຍເຕັມເຮືອນຢູ່ລາວວ່າ. ຜົວກໍຜົວຕາຍນັ້ນ ຜົວຕາຍປະ. ຄອບຄົວລາວເຮືອນລາວຫຼັງໃຫຍ່ສ່ຳໃດພໍ່? ບໍ່ໃຫຍ່ດອກ. ສ່ຳບໍ່ນີ້? ກວ່ານີ້ໜ້ອຍໜຶ່ງ. ກວ່ານີ້ໜ້ອຍໜຶ່ງ. ແມ່ນ ເປັນສາມຫ້ອງ ແຕ່ວ່າຝາພິງບໍ່ມີ ເຄື່ອງຢູ່ເຄື່ອງນອນບໍ່ມີແຫຼະ ໜາວ ສາດບູ ແຕ່ໂຕນເນາະ ເປັນເຄື່ອງໃຊ້ຂອງສອຍ ຄູນ້ຳແອ່ງນ້ຳນັ້ນກໍບໍ່ຄືໝູ່ແລ້ວ ມັນບໍ່ມີເດ້ ມັນມີລາຍຮັບເດ້. ໂດຍ ເອົາ ຂໍອະນຸຍາດເດີພໍ່ເດີ ທາງອັນລູກຂໍຖາມຊື່ແດ່ ຊື່ຈັ່ງໃດທາງພໍ່? ເວົ້າ ຊື່ນາຍບ້ານໄຊຊະນະ. ຄຸຍກັນຈົນເມື່ອຍເດ້. ເຈົ້າ ຊື່ນາຍບ້ານໄຊຊະນະ. ໂດຍ ຂໍໂທດຂໍອະໄພ ນາຍບ້ານ ເຮົາກໍລືມຖາມ. ນາຍບ້ານຊິດຊະນາ ໄຊຊະນະ. ອໍ ໄຊຊະນະ. ເຈົ້າ. ໂອ້ ໂດຍພໍ່ ພໍດີກໍລົມກັນແຫຼະ ກໍທັງລູກເພີ່ມກໍຍັງບໍ່ໄດ້ຖາມຊ້ຳ. ກໍຖືວ່າຂໍອະນຸຍາດພໍ່ລາວເລີຍເນາະ ສົມມຸດວ່າມີ ເຈົ້າ ການຊ່ວຍເຫຼືອເຂົ້າມາ ພີ່ນ້ອງເອີຍ ກໍເວົ້າງ່າຍກໍຄືເຮົາກໍເລື່ອງແຈ້ງອຳນາດການປົກຄອງນີ້ຄືສຳຄັນສຸດ ແນວມັນແຫຼະ ເຂົ້າໄປເຮັດວຽກເຮັດງານຢູ່ໃສກໍເຮົາຕ້ອງເຂົ້າຫາອຳນາດການປົກຄອງກ່ອນ ເພິ່ນອະນຸຍາດວ່າ ເຈົ້າ ຄັນເຮົາບໍ່ໄດ້ໄປຜິດບ້ານພັນເມືອງ ຫຼືວ່າເຮົາບໍ່ໄດ້ໄປເຮັດແນວມັນບໍ່ດີ. ແມ່ນ. ໂດຍ. ເຮົາກໍແຈ້ງເລີຍ ບາງ ເຈົ້າ ບາງສິ່ງບາງຢ່າງ ສົມມຸດວ່າເຮົາບໍ່ໄດ້ແຈ້ງ ເພິ່ນອາດຊິມີຄວາມຄິດວ່າເຮົາ ເຈົ້າ ມາຊ່ວຍເຫຼືອແຫຼະ ເພື່ອຢາກໃຫ້ເຂົ້າສາສະໜາອື່ນບໍ່ ໂນ່ນນີ້ນັ້ນ. ມັນກໍມີ ເຈົ້າ ມີເປັນໄປໄດ້ນະ ຄືຊິເຮົາໄດ້ຂຸດລ້ານເປີເຊັນ. ແມ່ນ. ໂດຍ. ແລ້ວກໍຄືຜົນງານນີ້ກໍບໍ່ໄດ້ແມ່ນວ່າໜ້ອຍ ພີ່ນ້ອງເນາະ. ເຈົ້າ. ຜູ້ໃຫຍ່ໃຈດີ ຫຼືວ່າພີ່ນ້ອງ FC ກໍຮູ້ຢູ່ແລ້ວວ່າ ແມ່ນ ທາງທີມງານເຮັດງານກໍປະສົບການກໍຖືວ່າ ຫຼາຍເຕີບແລ້ວ. ໂດຍ ຄັນຂ້ຽວກັນບໍ່ລາກດິນກັນໜ້ອຍໜຶ່ງ ພີ່ນ້ອງເອີຍ. ໂດຍ ເອົາ ກະ ທາງນາຍບ້ານກໍຢາກຝາກຝັງເຖິງທາງ FC ຫັ້ນແຫຼະ ໂດຍ ຊ່ວຍເຫຼືອນີ້ແຫຼະ ເບື້ອງຕົ້ນ ໜັກສຸດເລີຍເນາະພໍ່ເນາະ. ແມ່ນ ຖ້າວ່າເປັນໄປໄດ້ກໍຊ່ວຍເຫຼືອສ່ຳໃດກໍເອົາເນາະ. ທາງນາຍບ້ານນີ້ກໍບໍ່ທັນໄດ້ວ່າດອກວ່າຈະໃຫ້ຊ່ວຍເຫຼືອ 100% ແຕ່ວ່າມີສ່ຳໃດກໍຊ່ວຍສ່ຳນັ້ນນະ. ໂດຍ. ເຈົ້າ ມີແຕ່ສ່ຳນັ້ນແຫຼະ. ສາທຸເນາະ. ອັນນີ້ກໍຄືທາງບ່າວຕູນເຂົ້າມາແລ້ວກໍອັນນີ້ກໍຍັງບໍ່ກາຣັນຕີວ່າຊັ້ນຊະ ວ່າຊິໄດ້ຮັບການຊ່ວຍເຫຼືອຄືເຂດອື່ນໆບໍ່ ຫາກແຕ່ວ່າທາງເຮົາກໍໄດ້ຊິໄດ້ນຳສະເໜີລົງໄປເບິ່ງ ເພື່ອວ່າ ບຸນຮອດຈອດເຖິງ ທາງແມ່ລາວນີ້ມີຕໍ່ກັບຜູ້ໃຫຍ່ ເຈົ້າ FC ຫຼາຍໆທ່ານເພິ່ນ ເຈົ້າ ເນາະ ກະຊິໄດ້ຮັບການຊ່ວຍເຫຼືອ ເຈົ້າ ກະມີ ເພາະສະນັ້ນແລ້ວກະທັງນີ້ແລະທັງນັ້ນກະ ເຈົ້າ ຂຶ້ນຢູ່ກັບບຸນວາສະໜາເນາະ ເຈົ້າ ເຈົ້າ ເອົາ ມີແຕ່ວ່າດຽວເຮົາຊິຂຶ້ນໄປເບິ່ງອີກຮອບໜຶ່ງ ເຈົ້າ ກ່ອນເດີພໍ່ເດີ ເຈົ້າ ດຽວລົມກັນຖ້າເດີ ເຈົ້າ ໂດຍ ໄປ ພີ່ນ້ອງເອີຍ ກະອີກຮອບໜຶ່ງວ່າຊັ້ນຊະ ທາງບ່າວຕູນກໍໄດ້ຖືວ່າໄດ້ນຳສະເໜີທາງຊ່ອງຂອງບ່າວຕູນເດີ ພີ່ນ້ອງເດີເນາະ ຫຼືວ່າໃນນາມຊ່ອງຢູທູບ ປະທານປ້ອງ Channel ເດີ ພີ່ນ້ອງເດີເນາະ ຈັກໜ້ອຍຊິວ່າຍາກອີກແລ້ວເນາະ ຕູ້ເນາະ ເອົາ ສຳບາຍດີເດີແມ່ເດີ ສຳບາຍດີ ໜາວເນາະ ໜາວ ເຢັນແທ້ໆ ອ້າວ ໄຟຄືນັ້ນຕິດແຕ່ໄຟນັ້ນນະ ຮະ ເບິດແສງຕາເວັນມັນກໍລຸກ ບໍ່ ຕ້ອງລໍໃຫ້ມັນມືດອີກຈັກໜ້ອຍບໍ່ ແຕ່ເພາະສະນັ້ນແລ້ວນີ້ບໍ່ນັ້ນເດ້ເນາະ ອັນນີ້ເຮືອນນີ້ເປັນເຮືອນເຈົ້າເອງບໍ່ຕຸ ເຮືອນເຈົ້າເອງເນາະ ຢູ່ກັບໃຜ ເອົາຖາມກ່ອນ ຂໍອະນຸຍາດເດີຕູ້ເດີ ເຮົາໜີບໄມນີ້ເດີ ໂອເຄ ທັງແມ່ຊື່ວ່າຈັ່ງໃດນັ້ນ? ຊື່ແມ່ນ້ອຍ ຊື່ແມ່ນ້ອຍ ອາຍຸຈັກປີແຫຼະ? ຍັງບໍ່ຮູ້ ບໍ່ຮູ້ຊ້ຳ ໄດ້ລູກຈັກຄົນແຫຼະ? ໂອ້ຍ ຄັນບໍ່ຕາຍກໍມັນຫຼາຍຫັ້ນແຫຼະ ຕາຍຍັງເຫຼືອສີ່ຄົນ ຍັງເຫຼືອຢູ່ສີ່ຄົນ ແລ້ວເພິ່ນມີຄອບມີຄົວເບິດບໍ່? ບໍ່ ຕອນນັ້ນຢູ່ພະລານຍັງບໍ່ໄດ້ມີຄອບມີຄົວ ອັນມີຄອບມີຄົວນີ້ຈັກຄົນແລ້ວ? ຜູ້ໜຶ່ງຫັ້ນມີແລ້ວ ເມືອເຮືອນຜົວຜູ້ໜຶ່ງ ຜູ້ໜຶ່ງກໍໄດ້ຜົວແລ້ວ ເມືອເຮືອນຜົວ ຍັງແຕ່ຜູ້ນ້ອຍ ຜູ້ນ້ອຍນີ້ກໍຍັງບໍ່ທັນໄດ້ແຕ່ງງານ ຄືລູກສາວຫຼ້ານີ້ ລູກສາວຫຼ້າ ບັດນີ້ທັງຜົວທັງຂອງແມ່ໄດ້ຊະ ທັງລາວໄປໃສ? ລາວອອກສວນ ອອກສວນ ລາວເຮັດຮົ້ວ ປູກຫຍັງຢູ່ນານະ? ປູກໝາກພິກ ປູກໝາກພິກ ປູກພໍໄດ້ກິນ ພໍໄດ້ກິນໄດ້ຢາກເນາະ ໃຄກວ່າຊື້ເພິ່ນເນາະ ຊື້ຕົວວ່າບໍ່ມີເງິນຊື້ ອັນນີ້ເຮົາຂໍອະນຸຍາດຖາມ ອັນດິນດອນຕອນຫຍ້າ ອັນທີ່ເຮືອນເຈົ້າປຸກຢູ່ນີ້ເປັນຂອງເຈົ້າເອງບໍ່? ຂອງຂ້ອຍເອງ ໂດຍ ອັນວ່າເຮືອນນີ້ກໍເຮັດຕັ້ງມາໄດ້ຈັກປີແລ້ວນີ້ນະ? ແຕ່ເຮືອນກົກເຮືອນເຄົ້າ ເຮືອນກົກເຮືອນເຄົ້າ ຄັກແນ່ເດ້ຊັ້ນເນາະແມ່ເນາະ ຖືວ່າລົ້ນອີ່ຫຼີເດ້ພີ່ນ້ອງເອີຍ ສຸດແຕ່ຫາ ສຸດແຕ່ສ້າງ ແຕ່ມັນບໍ່ມີ ແຕ່ມັນບໍ່ມີ ສຸດໃນບ່ອນມັນບໍ່ມີ ຈັກຊິວ່າແນວໃດພີ່ນ້ອງເອີຍ ອັນນີ້ບ່າວຕູນ ພໍເຮົາຊື່ບ່າວຕູນເດີ ອັນນີ້ບ່າວຕູນນີ້ພໍຮູ້ຢູ່ ອັນນີ້ພີ່ນ້ອງເອີຍ ຕາມທີ່ບ່າວຕູນໄດ້ຍິນຄ່າວໆມານີ້ ເສົາເຮືອນທີ່ວ່າອັນຢູ່ໃນນີ້ນະ ເປັນຂອງລູກຊາຍທີ່ວ່າໄປເຮັດວຽກເຮັດງານຢູ່ນຳເຈ້ເພິ່ນນັ້ນບໍ່? ເຈ້ທິບ ເຈ້ທິບເນາະ ແລ້ວເພິ່ນຊື້ມານີ້ໄດ້ຈັກປີແລ້ວນີ້ແມ່? ຊື້ມາປີກາຍນີ້ ຊື້ມາປີກາຍນີ້ ແຕ່ກໍໄດ້ແຕ່ເສົານີ້ ຊິເວົ້າງ່າຍໆ ຫາເງິນນີ້ແມ່ນຜູ້ດຽວນັ້ນບໍ່? ລູກຊາຍເຈົ້າຜູ້ດຽວນະ ປີໃດຊິໄດ້ປຸກບາດນີ້? ຍັງບໍ່ຈັກ ຍັງບໍ່ຮູ້ ຍັງບໍ່ຮູ້. ຄັກແນ່ເດ້ເນາະ ອັນນີ້ນີ້ເປັນຫຍັງຊະນີ້ ລາວເຂົ້າບໍ່? ເຂົ້າ ອໍ ຄັກແນ່ເດ້ພີ່ນ້ອງເອີຍ ເບິ່ງ ນີ້ ເບິ່ງນີ້ ຖ້າວ່າໃຜເວົ້າເຖິງຫາບໍ່ດີພີ່ນ້ອງ ໄຟໄໝ້ມານີ້ ພໍແຮງແດ່ ຊິໄໝ້ທັງເຂົ້າທັງເລົ້າແດ່ນີ້ເນາະ ທັງເຮືອນພຸ້ນແດ່ນີ້ເນາະແມ່ເນາະ ລົມຊ້ຳ ໜາວແທ້ໆເນາະ ໜາວ ໂອ້ຍ ໄປ ຂໍອະນຸຍາດພາເຮົາຂຶ້ນໄປເບິ່ງອີກຮອບໜຶ່ງນີ້ເດີແມ່ເດີ ໄປຂຶ້ນເບິ່ງນຳກັນອີກຮອບໜຶ່ງພີ່ນ້ອງ ໂອ້ຍ ມືດແທ້ໆ ອັນນີ້ພີ່ນ້ອງເອີຍ ໄຟມັນກໍຍັງບໍ່ທັນຮອດເວລາມັນໄຕ້ເນາະ ໄຕ້ເບິ່ງດູຫາແມ່ ໄດ້ບໍ່? ເປີດເບິ່ງດູ ເປັນໄສແລ້ວປະ ເອົາ ຫາຣີໂມດມັນບໍ່? ມີໂມດແຫຼະ ມີຢູ່ບໍ່? ເຂົາເອົາໄປທາງໃດອີກເດ້ ມີໂມດ ເອົາແລ້ວ ປະໃສບາດນີ້ ບໍ່ພໍ້ຊ້ຳ ມີເພິ່ນ ຜູ້ຫຼາຫັ້ນແຫຼະຊິເອົາໄປ ເນາະ ໄປໄວ້ໃສຊັ້ນ? ຂອງປະໄວ້ໃນກະຕ່ານີ້. ເອົ້າ ບໍ່ເປັນຫຍັງດອກແມ່ເອີຍ ມານັ່ງນຳເຮົານີ້ກໍໄດ້ຈັກໜ້ອຍໜຶ່ງ. ນັ່ງລົງໂລດນີ້. ເສື້ອຜ້າໜ້າແພພີ່ນ້ອງ. ບ່າວຕູນຂໍອະນຸຍາດເດີພີ່ນ້ອງເດີເນາະ. ກະຊິນັ່ງຖາມແມ່ລາວກ່ອນ ແລ້ວກະຟັງໄປນຳກັນນີ້ແຫຼະ. ກະຊິມືດໆແດ່ໜ້ອຍໜຶ່ງ ພາບບັນຍາກາດກະໄດ້. ລູກສາວໄປໃສ ລູກສາວນະ? ໂອ້ຍ ລັກລອນແລ້ວກໍລົງພຸ້ນເລີຍ ລະຄວາມອາຍ. ຊ່າງອາຍແທ້ ອາຍເຮົາເຮັດຫຍັງ? ນັ່ງລົມກັບທາງແມ່ລາວກ່ອນພີ່ນ້ອງເນາະ. ນັ່ງກັບດຽວໂລດແມ່ ນັ່ງໂລດ ດຽວຈັ່ງວ່າເຈັບແຂ້ງເຈັບຫຍັງ ຫຍັບມາຫາເຮົາພີ້ ຫຍັບມາໃກ້ໆ. ບໍ່ຕ້ອງອາຍເຮົາ. ເອົາ ນີ້ເປັນໝີ່ເດີ ເຮົາກໍມາ ເຮົາກໍບໍ່ໄດ້ຊື້ຫຍັງມາຕ້ອນມາຝາກ ກໍໝີ່ນີ້ແຫຼະ ພໍໄດ້ຕົ້ມໄດ້ຢາກເດີ ພໍໄດ້ກິນແມ່ເອີຍ. ເອົາ ໂດຍ ສາທຸ ສາທຸເນາະ. ເອົາ ນີ້ກໍເປັນອີກເຄສໜຶ່ງພີ່ນ້ອງເອີຍເນາະ ເຊິ່ງທາງບ່າວຕູນ ແລະ ທີມງານເຂົ້າມາ ແລ້ວກະທາງນາຍບ້ານເພິ່ນແນະນຳມາ ກະໄດ້ເຂົ້າມາພໍ້ ພໍ້ແລ້ວພີ່ນ້ອງເນາະ. ສະພາບເຮືອນຊານລານແປ້ນ ກະທາງບ່າວຕູນກະບໍ່ຮູ້ວ່າຊິອະທິບາຍແນວໃດ ມີແຕ່ວ່າເອົາພາບບັນຍາຍເທົ່ານັ້ນແຫຼະເນາະ ຕາມທີ່ເຫັນເນາະແມ່ເນາະ. ເວົ້າວັນນີ້ຂໍອະນຸຍາດ ອັນຖາມເລື່ອງເຂົ້າເລື່ອງນ້ຳໄດ້ໃຊ່ໄໝ? ເຂົ້ານ້ຳກະປີກຸ້ມປີບໍ່ກຸ້ມຫັ້ນແຫຼະ. ບັດຂາດບັດບໍ່ຂາດຫັ້ນແຫຼະ. ບາງປີກະກຸ້ມຢູ່ກຸ້ມກິນຢູ່. ໂອ້ຍ ທາງພໍ່ລາວມາ ສະບາຍດີເດີພໍ່ເດີ. ສະບາຍດີ ມາແຕ່ນາບໍ່ພໍ່? ມາແຕ່ນາ. ທາງຕຸ ທາງອັນນີ້ ທາງຜົວ. ມາແຕ່ນາວ່າຊັ້ນເນາະ. ມາແຕ່ນຳຜົວນຳສວນລາວພຸ້ນແຫຼະ. ດຽວບ່າວຕູນຊິຖາມເບິ່ງກ່ອນ ບາງປີກໍກຸ້ມກິນຢູ່ເຂົ້ານະແມ່ນບໍ່? ບາງປີກໍບໍ່ກຸ້ມ. ແລ້ວແຕ່ມັນປີໃດງາມ ປີໃດບໍ່ງາມຊີ້ບໍ່? ປີນີ້ມັນເປັນຜາກເດ້. ບໍ່ປານໃດເນາະ. ບໍ່ປານໃດ. ແລ້ວບັດນີ້ນ້ຳໃນໃຊ້ສອຍໃຊ້ແບບ ມີຢູ່ບໍ່ນ້ຳບາດານ? ມີໃຊ້ນ້ຳເຊພຸ້ນ. ໄປຕັກເອົາຢູ່ພຸ້ນ. ນ້ຳກິນເດ້? ນ້ຳກິນ ນ້ຳສ້າງ. ນ້ຳສ້າງ ນ້ຳສ້າງຢູ່ເຊພຸ້ນ. ມັນເປັນເຊໄດ໋ພີ່ນ້ອງ. ມັນເປັນເຊ ມັນເປັນນ້ຳຄຳ ແລ້ວມັນໄຫຼລົງມາ ມັນໃສງາມ. ແມ່ນໄປຕັກເອົາຢູ່ພຸ້ນມາກິນເນາະ. ນ້ຳໃຊ້ນ້ຳສອຍກໍແມ່ນລົງໄປເອົາຢູ່ພຸ້ນນະພີ່ນ້ອງ. ກໍຊິວ່ານີ້ ອັນນີ້ນີ້ຊິເປັນບ່ອນນອນທັງອັນແມ່ນີ້ເນາະ. ທັງແມ່ກັບພໍ່ນີ້. ຊຸມຕົວນັ້ນຊິເປັນຊຸມລູກສາວ. ລູກສາວ ລູກເຂີຍ. ຫາກເອົານີ້ບໍ່? ໄຫວ້ຂໍແລ້ວ? ຍັງ. ຍັງຢູ່. ບ້ານດຽວກັນນີ້ບໍ່ ຜົວອີ່ຫຼ້າເພິ່ນ? ບ້ານດຽວກັນນີ້ແຫຼະ. ເອົາໄດ້ຈັກເດືອນແຫຼະ? ໂອ້ຍ ແຕ່ກ່ຽວເຂົ້າ. ແຕ່ຊ່ວງກ່ຽວເຂົ້າພຸ້ນ. ແຕ່ກໍຍັງບໍ່ທັນໄດ້ມາໄຫວ້ມາຂໍ. ຍັງ. ມັນເປັນຈັ່ງໃດຈັ່ງວ່າບໍ່ມາໄຫວ້ມາຂໍຈັກເທື່ອ? ໂຢ ຄົງຍັງເຮັດນຳເຂົາ ກໍຍັງຫາກະເຂົ້າບ້ານຫວ່າງໃດນີ້. ຫາກະແລ້ວກ່ຽວເຂົ້າຊີ້ບໍ່? ພາດເອົາ ມັນຄ່ອຍພາດເອົາ ມັນຄ່ອຍບໍ່ໄດ້ປາດ. ເກັບກ່ຽວຫາກະແລ້ວນີ້. ແລ້ວຫັ້ນ ແລ້ວແຕ່ເຫິງຫັ້ນພາດເອົາ. ຍັງຕີເຂົ້ານີ້ບໍ່? ຕີເຂົ້າ. ຕີແລ້ວຫາກະແລ້ວນີ້ບໍ່? ແລ້ວຈັກມື້ແລ້ວນະ? ໂອ້ຍ ໄດ້ຫຼາຍມື້ເຕີບແລ້ວ. ປາດໂທ້ ພີ່ນ້ອງ ແຕ່ອັນກ່ຽວນະ ກ່ຽວນັ້ນ ກ່ຽວແລ້ວໄປດົນເຕີບແລ້ວ ແຕ່ວ່າຍັງເຫຼືອໂຕພາດໂຕຕີນີ້. ມັນຊ້າໂຕນີ້ແຫຼະ. ມັນຊ້າຢູ່ໝ່ອງນີ້. ຂອງລົດ ເວົ້າວ່າລົດກໍບໍ່ເຂົ້າ. ມັນເປັນຫຍັງແມ່ ເພິ່ນຍັງບໍ່ເຂົ້າ? ເພິ່ນຢ້ານຂົວ. ມັນມີຂົວຂ້າມອີກບໍ່? ມັນມີຂົວ ຂົວຫ້ວຍນ້ອຍຫັ້ນເດ້ ຫ້ວຍມັນຂັນນັ້ນເດ້ ຫ້ວຍນ້ອຍ. ເຂົາບໍ່ຫັນໄຕ່ ໃຜກະໄຕ່ ໃຜກະໄຕ່ ຈົນວ່າແກ່ເຂົ້າກັນແລ່ນຫຶ່ນໆ ກໍວ່າຢ້ານ. ໂດຍ. ເວົ້າແນວໃດກໍບໍ່ມາ. ເພິ່ນຢ້ານ. ຢ້ານແລ້ວພາດເອົາ. ຫາກະແລ້ວນີ້ເນາະ. ຜ່ານມາ 3-4 ມື້ນີ້ ເຂົ້າຫາກະຂຶ້ນເລົ້ານີ້. ປາດໂທ້ ພີ່ນ້ອງ ໃຫ້ຄິດເບິ່ງ ເດືອນລາວເຮົານີ້ກະບໍ່ແມ່ນຊິເບິດແລ້ວບໍ່ຈັກ ເດືອນໜຶ່ງນີ້ບໍ່? ຈ້າ. ຄິດເບິ່ງພີ່ນ້ອງເອີຍ. ແຕ່ວ່າເດືອນສາກົນນີ້ກໍເປັນເດືອນ 12 12 ທັນວາ ແຕ່ວ່າເດືອນລາວເຮົານະ ມັນເດືອນ 1 ແຫຼະ. ລາວຫາກະເກັບກ່ຽວເຂົ້າ ພາດເຂົ້າ ຫາກະແລ້ວນີ້ ເຂົ້າຂຶ້ນເລົ້າ ຫາກະມາຮອດເຮືອນນີ້ປະມານ 4-5 ມື້ ວ່າຊັ້ນ ເນາະ. ມັນຍາກນຳມັນຕີນີ້ເນາະ ແມ່ນເນາະ. ຕີແລ້ວແບບວ່າຍັງເສຍຂີ້ເຟືອງມັນອີກ. ຈັກຄົນນັ້ນ ຊ່ອຍກັນເຮັດນັ້ນນະ? ໂຍ ກະທໍ່ແຕ່ສອງຄົນນັ້ນໄດ້ ພໍດີລູກເຂີຍຫັ້ນ ລູກເຂີຍຫັ້ນລະພາກ ລູກເຂີຍ ກັບພໍ່ເຖົ້າ. ທັງພໍ່ນີ້ ເວົ້າງ່າຍກໍທັງພໍ່ກັບແມ່ນີ້ ແລ້ວກະລູກເຂີຍລູກສາວນີ້. ແຕ່ວ່າລູກຊາຍນີ້ໄປເຮັດວຽກ. ເພິ່ນບໍ່ໄດ້ມາໄດ້ ເພິ່ນຢູ່ປະຈຳຢູ່ພຸ້ນເລີຍ. ກະແມ່ນຢູ່ດອກພີ່ນ້ອງເອີຍ ບໍ່ຕູນເຫັນ ກະມັນຊິແມ່ນຄົນຄົນດຽວກັນໄດ໋ ຢູ່ນຳ ອັນຜູ້ຜົມກູດໆນະແມ່ນໂລດແຫຼະ ລູກຊາຍ ລູກຊາຍຂ້ອຍລະອັນນະ. ຈຳໄດ້ແລ້ວຊະພີ່ນ້ອງເອີຍ. ພີ່ນ້ອງຈື່ບໍ່ ທີ່ວ່ານ້ອງເພິ່ນເອົາໄມ້ຜາເຊື້ອລາເຂົ້າໄປເຮັດຊ່ວງເຮັດເຮືອນນ້ອງພອນ ຢູ່ບ້ານເທີມໃຫຍ່ ທີ່ນ້ອງເພິ່ນໄປສົ່ງຍາມກາງຄືນນັ້ນ. ເປັນອັນວ່າທີ່ວ່າລົດໄຖຄານະ ນັ້ນແຫຼະ ຜູ້ທີ່ອັນຜົມກູດໆ ສູງໆແດ່ໜ້ອຍໜຶ່ງ ໜ້າຕາຄ້າຍໆກັນເລີຍ. ແມ່ນແຫຼະ ຜູ້ນັ້ນແຫຼະລູກຊາຍເນາະ. ມີຜູ້ນັ້ນເຮັດງານເນາະ ຫາລ້ຽງຄອບຄົວ ພໍໄດ້ຈຸນເຈືອໃນຄອບໃນຄົວເນາະ. ຄັກແນ່ເດ້ພີ່ນ້ອງ ເກືອໝາກພິກ ປິງນົວ. ຍາມໜາວນີ້ໜາວປະໂທໄດ໋ນີ້ເນາະ. ໜາວ ຜ້າກໍເອົາລຸ້ນຜ້າ ອັນໄມ້ຈັງໄພ ຫຼືວ່າໄມ້ໄຜ່ຫວ່ານສານ ແລ້ວກໍເອົາໃບຕອງກຸງບໍ່? ໄມ້ຈັງໄພ ໄມ້ຈັງໄພ. ແລະອັນໃບຕອງນີ້ເປັນໃບຕອງກຸງບໍ່? ໃບຕອງກຸງ. ບ່າວຕູນເຄີຍພີ່ນ້ອງເອີຍ ຖືວ່າຫຼັ່ງເລີມແຮງອີ່ຫຼີ ຖືວ່າສຸດແຫຼະ ວ່າຊັ້ນຊະ. ຜ້າໄມ້ຈັງໄພ ແລ້ວກໍສານເປັນຕາໜ່າງຫັ້ນນະພີ່ນ້ອງ ແລ້ວກໍເອົາໃບຕອງກຸງມາ ແລ້ວກໍໜິບລຽງໆໆ ແລ້ວກໍອີກແຜ່ນໜຶ່ງແນບມັດເຮັດຜ້າ. ຈັກປີແລ້ວນີ້? ໂອ້ຍ ໄດ້ຫຼາຍປີແລ້ວ. ຈັກປີແລ້ວຕຸ? ຫຼັບແລ້ວບໍ່? ໂອ້ຍ ລາວເມື່ອຍ ລາວເມື່ອຍ ເມື່ອຍ. ມາເມື່ອຍ ມາແຕ່ເຮັດຮົ້ວຕິຕູ້. ໂອເຄ ເບິ່ງ ບ່າວຕູນຊິສາຍກ້ອງໃຫ້ພີ່ນ້ອງເບິ່ງນຳກັນເນາະ. ຢູ່ເຮືອນຊານວ່າຊັ້ນຊະ. ນີ້ກໍເປັນທາງພໍ່ຕູ້ເນາະ ທັງຜົວທັງແມ່ລາວນີ້ແຫຼະ. ສຳບາຍດີເດີຕູ້ເດີ. ສຳບາຍດີ. ຫາກໍມາແຕ່ນາເນາະ. ມາແຕ່ນາ. ໂອ້ຍ ຄືມາຄ່ຳແທ້? ມາຄ່ຳເຮັດຮົ້ວ ເຮັດຮົ້ວນຳ. ຍັງບໍ່ແລ້ວ. ຮົ້ວຫຍັງຫັ້ນນະ? ຮົ້ວມັນນີ້ບໍ່? ບໍ່ ຮົ້ວຢາ ຮົ້ວຢາສູບ. ຢາສູບ. ປູກຢາບໍ່? ຢາບໍ່ຫຼາຍດອກ. ອັນນີ້ກໍ ອັນນີ້ບໍ່ ໝ່ອງຫຼັບໝ່ອງນອນ ທັງພໍ່ຕູ້ນະ? ອັນນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ສາດບໍ່ມີບໍ່ຕູ້? ສາດປູນັ້ນ ບໍ່ ບໍ່ມີ. ບໍ່ມີບໍ່ແມ່? ບໍ່ມີ. ອັນນີ້ກໍເປັນຜ້າຫົ່ມເດ້ນີ້ເນາະ. ຜ້າຫົ່ມ ຜ້າຫົ່ມຕຸ້ມ. ໂອ້ຍ ເຮົາກໍເຫັນ. ໂທ້ ພີ່ນ້ອງເອີຍ ຊິວ່າແນວໃດ? ຕິດບໍ່ແມ່? ບໍ່ຕິດ. ປົດກ່ອນ ປົດສາຍມັນໄປ ປົດສາຍມັນກ່ອນ. ຍັງດີແຕ່ວ່າພໍໄດ້ໄຟໂຊລາເຊວເນາະ ສ່ອງຍາມກາງຄ່ຳກາງຄືນ. ແບບໄຟຟ້ານີ້ກໍບໍ່ມີເລີຍເນາະ. ບໍ່ມີເນາະ. ຕັ້ງແຕ່ເພິ່ນເອົາໄຟເຂົ້າມານີ້ກໍແມ່ນບໍ່ໄດ້ໃຊ້ເລີຍ. ບໍ່. ບໍ່ມີເງິນເນາະຕູ້ເນາະ. ພີ່ນ້ອງເອີຍ ເບິ່ງແດ່ ຂໍອະນຸຍາດເດີ ຂໍອະນຸຍາດເຮົາເບິ່ງຈຸບເຈືອນແດ່. ອັນນີ້ຊິເປັນມຸ້ງນອນພີ່ນ້ອງເອີຍ. ເບິ່ງແດ່ ຂາດເບິດ. ອັນນີ້ຊິເປັນຜ້າຫົ່ມຕຸ້ມບໍ່? ຍາມນອນນີ້ ຍາມນອນນີ້ຜ້າປູ. ຜ້າປູ. ຖ້າຜ້າຜືນນີ້ບໍ່ໄດ້ປູນີ້ ຕຸ້ມ ບໍ່ໄດ້ປູ. ຖ້າຜ້າຜືນນີ້ບໍ່ໄດ້ປູພື້ນນີ້ ເຢັນບໍ່ໄດ້ເວົ້າພີ່ນ້ອງເອີຍ ເນາະ. ມັນບໍ່ມີສາດ ບໍ່ມີຫຍັງ ບໍ່ມີເສື່ອ ບໍ່ມີຫຍັງເລີຍນະ ກໍຊິວ່ານີ້. ອັນນີ້ກໍຊິເປັນຊຸມທັງພໍ່ກັບແມ່. ນີ້ຄືເຫັນແຫຼະ ພາບກໍຊິມືດໆແດ່ ລົມພັດເຂົ້າທວນນີ້ກໍເຢັນຈ້ວຍໆເດ້ເນາະຕູ້ເນາະ. ເວລາຟ້າລົງຝົນຕົກນີ້ກໍປຽກເດ້ນີ້ເນາະ. ເວົ້າດ້ວຍຄວາມທີ່ມັນບໍ່ມີພີ່ນ້ອງນີ້ນະ ນີ້ ຜ້າກະຕ່າງນີ້ ເອົາໄປຕ້ອງກຸງ ບໍ່ຕູນເຄີຍພີ່ນ້ອງເອີຍ. ເຮົາກໍເຄີຍຄືກັນນີ້ນະ ສານໃສ່ຖຽງນາ ນີ້ ຟັງທາງນີ້ກໍໄດ້ ຂາດເບິດເລີຍ ຈະວ່າຈັ່ງໃດຊະ ເຮືອນຊານລາວ. ອັນນັ້ນຊິເປັນຊຸມລູກສາວນະເນາະ. ລູກສາວກັບລູກເຂີຍບໍ່? ອັນລູກພາເຮົາໄປເບິ່ງໄດ້ແມ່ ໄປ. ອັນນີ້ຊິເປັນຜ້າເປັນແພເພິ່ນໄດ໋ພີ່ນ້ອງ ເບິ່ງແດ່ ຂາດມຸ່ນເບິດ ຄືວ່າຈັ່ງໃດ ສຸດລະ. ເຂົ້າມາເຫັນບາດແລກກໍເຖິງກັບໄປບໍ່ເປັນ ບໍ່ຕູນກໍໄດ້ ສຸດແລ້ວ. ລູກສາວອັນນີ້ ລູກສາວກັບ ລູກສາວກັບລູກເຂີຍບໍ່ຢູ່ນີ້ນະ? ຍາມແລງນະລູກເຂີຍມາ. ເສື້ອຜ້າເສື້ອແພ ເບິ່ງແດ່ ຈົງປູຈົງໂປ່ງຢູ່. ສຸດລະ ຈັກຊິວ່າແນວໃດ ບໍ່ຕູນກໍເອົາພາບບັນຍາຍຊະ. ໜຶ້ງເຂົ້າໜຶ້ງນ້ຳກໍແມ່ນຢູ່ໃນນີ້ເລີຍນີ້ເນາະແມ່ເນາະ. ຖ້ວຍບ່ວງນ້ຳໃນກໍບໍ່ມີນີ້ເດ້ພີ່ນ້ອງເອີຍ. ນີ້ກໍຕາມທີ່ເຫັນນີ້ ຖ້ວຍບ່ວງນີ້ກໍມີຈັກ ທໍ່ຕາເຫັນຫັ້ນແຫຼະ ທໍ່ແຕ່ຕາເຫັນຫັ້ນແຫຼະ ທໍ່ຕາເຫັນນີ້ ເບິດໂຕນີ້ ກັບໜ້າກະຕາຫາ. ບໍ່ກີ່ໃບໜຶ່ງນີ້ເນາະ. ໝໍ້ແຫກແຕກກະໂປະພີ່ນ້ອງເອີຍ ຊິວ່າແນວໃດ. ບໍ່ມີ ຄັກແນ່ອີ່ຫຼີຊະນີ້. ມີແຕ່ວ່າຢ້ານໄດ໋ເຮົາ ເວລາໜຶ້ງເຂົ້າໜຶ້ງນ້ຳເນາະ ເຮັດຢູ່ເຮັດກິນ. ລົມພັດຈັ່ງນີ້ພີ່ນ້ອງເອີຍ ໄມ້ພານີ້ຊິລາມຮອດເຂົ້າພຸ້ນແຫຼະນີ້. ເຂົ້າພັດເຂົ້າຢູ່ຕາລ່າງຊ້ຳເນາະ ເນາະ ຕູ້ເນາະ. ເຂົ້ານີ້ໄດ໋ພີ່ນ້ອງ ຢູ່ຕາລ່າງເຮືອນນີ້. ຊິວ່າຈັ່ງໃດ. ເອົາ ທັງລູກທັງເຕົ້າມາມື້ນີ້ກໍຖືວ່າເຮົາມາແລກ ມາເທື່ອແລກວ່າຊັ້ນຊະ. ເຮົາກໍຍັງບໍ່ມີຫຍັງມາຕ້ອນມາຝາກ ແລະ ມີແຕ່ມີມາຕ້ອນມາຝາກເດີ. ກະ ມີຫຍັງກະຢ່າ ອັນນີ້ພີ່ນ້ອງເອີຍ ກະ ເອົາ ດຽວເຮົາຖາມກ່ອນບາດນີ້ ເຮົາຖາມກ່ອນ ນະຕອນນີ້ ຄືທາງແມ່ກັບຕູ້ພໍ່ນີ້ ສິ່ງທີ່ຈຳເປັນ ສິ່ງທີ່ສຳຄັນທີ່ສຸດຢາກໄດ້ນະຕອນນີ້ຄືຫຍັງແມ່ ເພື່ອທາງລູກຊ່ອຍໄດ້? ໂຢ ຖ້າວ່າຊິຊ່ອຍໄດ້ ຢາກໄດ້ຮອດເຮືອນພຸ້ນແຫຼະ. ຢາກໄດ້ເຮືອນໄດ້ຊານພຸ້ນແຫຼະ ພໍໄດ້ມີໝ່ອງຫຼັບໝ່ອງນອນເນາະ. ໃຫ້ດີກວ່າເກົ່າວ່າຊັ້ນຊະ. ເຮືອນເນາະແມ່ເນາະ. ຊຶ່ງກໍແນ່ນອນແຫຼະພີ່ນ້ອງເອີຍ ກະຊິເຮັດຫຍັງກະຢ່າ ຂໍໃຫ້ມີໝ່ອງຫຼັບໝ່ອງນອນດີໆເນາະ. ກະໃຫ້ແບບນອນອີ່ມໜຳສຳລານວ່າຊັ້ນຊະເນາະ. ນີ້ກະຖືວ່າປຸກມານີ້ກະ ລູກກະຈົນໃຫຍ່ເປັນບ່າວເປັນສາວເບິດແຫຼະ. ກະຍັງບໍ່ເຄີຍແບບໄດ້ປຸກໃໝ່ເລີຍ. ບໍ່ ກະຍ້ອນວ່າມັນບໍ່ມີເນາະແມ່ເນາະ. ມັນບໍ່ມີ. ທາງແມ່ເປັນຄົນບ້ານນີ້ເລີຍບໍ່? ບ້ານດຽວນີ້ ບ້ານນາຊາຍນີ້ເນາະ. ທາງພໍ່ກໍຄືກັນບໍ່ພໍ່? ຢູ່ບ້ານນາຊາຍນີ້. ບ້ານດຽວ ບ້ານດຽວ. ທາງພໍ່ນີ້ຈັກປີແລ້ວນີ້? ໂອ້ ຫຼາຍປີ ນັບບໍ່ຄູ່ເນາະພໍ່ເນາະ. ເຈົ້າວ່າເຂົ້າຮອດ 40 50 ແລ້ວ ໃຜຮູ້ຈັກ. ຊື່ຈັ່ງໃດພໍ່? ຂໍອະນຸຍາດຖາມທາງລູກ ຂໍອະນຸຍາດຖາມ. ຊື່ລົ້ນ ຊື່ລົ້ນ ທາງພໍ່ລົ້ນເນາະ. ທາງເຮົາຊື່ບໍ່ຕູນເດີ ເຮົາຊື່ບໍ່ຕູນເດີ. ໂດຍ ເອົາ ຊັ້ນມີແຕ່ວ່າຈັ່ງໃດກໍສູ້ໆໄປກ່ອນເນາະ. ຟັງເບິ່ງ ຖ້າຫາກວ່າເຮົາໄດ້ຖ່າຍທຳ ຫຼືວ່ານຳສະເໜີລົງໄປ ຖ້າຫາກວ່າຜູ້ຫຼັກຜູ້ໃຫຍ່ຜູ້ໃຈບຸນເພິ່ນເຫັນ ຖ້າຫາກວ່າເພິ່ນຍື່ນມືເຂົ້າມາຊ່ອຍເຫຼືອທາງຄອບຄົວຂອງແມ່ ຫຼືວ່າອີ່ຫຍັງກໍຕາມແຕ່ ດຽວເຮົາຊິມາແຈ້ງຂ່າວດີທາງແມ່ເດີ. ທາງບໍ່ຕູນກໍສາທຸພາວະນາໃຫ້ໄດ້ຮັບການຊ່ວຍເຫຼືອ ຊິເປັນຫຍັງກໍຕາມແຕ່ພີ່ນ້ອງເອີຍ ເສື້ອຜ້າໜ້າແພ ທີ່ນອນໝອນມຸ້ງ ເປັນຜ້າແອ້ມບໍ່ ນູ້ນນີ້ນັ້ນ ກໍສາທຸທາງບໍ່ຕູນກໍໄດ້. ໜ້າໜາວຊ້ຳເນາະແມ່ເນາະ. ເອົາ ກໍມີແຕ່ວ່າທາງລູກກັບເອົາກ່ອນເດີ ບັດນີ້ເດີ ເພື່ອຊິຮອດເດີ. ໄວ້ມື້ໜ້າມື້ໃນຊິມາຢ້ຽມຢາມໃໝ່ເດີ. ຢູ່ໃສ? ທາງລູກພັກຢູ່ພະລານພໍ່ ຫາກແຕ່ວ່າ ບ້ານເກີດເມືອງນອນເຮົາອີ່ຫຼີນັ້ນພຸ້ນ ເຮົາຢູ່ເຊໂນພຸ້ນ ຢູ່ບ້ານໂຄກໃຫຍ່. ອັນນີ້ເຮົາກໍມາວຽກນີ້ແຫຼະ ກໍມາວຽກ ແລ້ວກໍເຂົ້າໄປບ້ານເທີມຫັ້ນ ແລ້ວກໍພໍດີໄດ້ເຮັດເຮືອນເຮັດຊານຢູ່ຫັ້ນ ກະເຮົາຖ່າຍທຳໄປຊີ້ແຫຼະ ກະຊ່ອຍເຫຼືອຜູ້ທຸກຜູ້ຍາກນີ້ແຫຼະ ແລະຜູ້ໃຫຍ່ເພິ່ນເຫັນ ເພິ່ນເຫັນແລ້ວກໍເລີຍໄດ້ຮັບການຊ່ວຍເຫຼືອຫັ້ນນາ. ອັນນີ້ກໍພາວະນາແຫຼະ ທັງລູກກໍໄດ້ ກໍສຸດແຕ່ຢາກຊ່ອຍ ທັງເຮົາກໍໄດ້ ກໍບໍ່ມີຫຍັງແລ້ວ ເຮົາກໍມີແຕ່ເຫື່ອແຮງ ແລ້ວກໍເປັນກະບອກສຽງອີກສຽງໜຶ່ງວ່າຊັ້ນຊະ ຊຶ່ງຖ່າຍທອດອອກໄປແລ້ວໃຫ້ຜູ້ໃຫຍ່ເພິ່ນໄດ້ເຫັນ ຢູ່ຕ່າງບ້ານຕ່າງເມືອງ ເພື່ອເພິ່ນຊົດຊ່ອຍຜູ້ເພິ່ນມີເງິນລົ້ນກະເປົາຫັ້ນແຫຼະ ວ່າຊັ້ນຊະແມ່ເອີຍ. ເນາະ ເພື່ອເພິ່ນຢາກເຮັດບຸນນຳຫັ້ນນາ. ໄປຊັ້ນ ບາດນີ້ມັນຄ່ຳມັນມືດແລ້ວ ມີແຕ່ວ່າທັງລູກຂໍຕົວລາກ່ອນ ຢູ່ດີມີແຮງ ຈັ່ງໃດກໍສູ້ໆເດີແມ່ເດີ. ສາທຸ. ໂດຍ ຂໍອະນຸຍາດ ເຮົາເອົາໄມກ່ອນເດີ ເຮົາເອົາໄມກ່ອນ. ໂດຍ ສູ້ໆເດີແມ່ເດີ. ໂດຍ ກັບກ່ອນເດີພໍ່ເດີ ຢູ່ດີມີແຮງ ສະບາຍດີ. ໂດຍ ມັນໂຫຼດເນາະ. ຄັກແນ່ອີ່ຫຼີຊັ້ນນີ້ ເຢັນຈ້ອຍໆບາດນີ້. ໂອ້ຍ ເອົາ ມີແຕ່ລະວັງນີ້ແຫຼະພີ່ນ້ອງເອີຍ ເລື່ອງຟືນເລື່ອງໄຟເນາະ. ອັນນີ້ກໍຍັງດີ ແຕ່ວ່າມີເສົາເດ້ ມີເສົາໄວ້ ຕຽມໄວ້ ຄືເວົ້າຫັ້ນແຫຼະ. ໄປເຊີເຮີຍ ບາດນີ້ຄ່ຳມືດແລ້ວ ເຮົາກໍໄດ້ເນາະ ກັບແຫຼະບາດນີ້ເພື່ອຮອດ. ເອົາ ຈັ່ງໃດກໍຂອບອົກຂອບໃຈຫຼາຍໆເດີພໍ່ເດີ ຂອບອົກຂອບໃຈຫຼາຍໆ ໄວ້ມື້ໜ້າດຽວທັງລູກ ກໍບໍ່ໄດ້ຊື້ຫຍັງມາຝາກຕ້ອນເລີຍ ບໍ່ໄດ້ເປັນໜ້າເປັນໃນ. ໂດຍ ດຽວມື້ໜ້າ ດຽວທັງລູກເຂົ້າມາ ດຽວຊິໄດ້ເອົາມາຕ້ອນມາຝາກເນາະ. ໂດຍ ໄປ ບາດນີ້ຢູ່ດີມີແຮງ. ໂດຍ ສະບາຍດີເດີ ສະບາຍດີ. ໄປພີ່ນ້ອງເອີຍ ທັງໝົດຕົນກໍຊິໄດ້ຂໍຕົວອອກກ່ອນເນາະ ຄ່ຳມືດແລ້ວເນາະ. ຈັ່ງໃດກໍຝາກພີ່ຝາກນ້ອງ ຫຼືວ່າຜູ້ໃຫຍ່ໃຈດີເບິດທຸກທ່ານເດີພີ່ນ້ອງເດີ ພິຈາລະນາເບິ່ງນຳກັນ. ຄອບຄົວທາງແມ່ເພິ່ນກະຄືທີ່ເຫັນນັ້ນແຫຼະພີ່ນ້ອງ ສະພາບເຮືອນຊານເນາະ ດິນດອນຕອນຫຍ້າ ແລ້ວກະຄວາມລຳບາກວ່າຊັ້ນຊະເນາະ. ຈັ່ງໃດກໍຝາກພີ່ຝາກນ້ອງຊ່ອຍເບິ່ງນຳກັນເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບໍ່ຕູນລາແລ້ວ ສະບາຍດີເດີ.